ນ້ຳໝາກກະບົກທຸກຄົນ. ແມ່ນນະ ບ່າວທອງໄດ້ຍິນຄັກເລີຍ 3 ບາດເລີຍນະ. ໂອ້ຍ ແນວໃດ? ເຫັນຢູ່ລຸຍໆໄປ ເຮົາໄປລະ ມັນຢູ່ໄກ ມັນແປນເດ້ຊະ. ໃຈມັນເຫັນກ່ອນ. ກົກໃຫຍ່ບໍ່ໝາກກະບົກນະ? ໃຫຍ່ກວ່າກະໂພນຊ່ຳນີ້. ສອງຊົ່ວໂມງຢູ່ຫັ້ນ. ເອເລີ ອັນບໍ່ໄດ້ຍິນສຽງໝູ່ໂຄໝາກກະບົກກະ. ໂອ້ ເຮົາໄປເຫິງເຕີບ ພະຈັບໃຫ້ກັນນະ ເລີດອອກກະຕີນ. ຂ້ອຍບໍ່ໄດ້ຍິນດີແລ້ວວ່າແຕ່ລະ ເຮົາໄປຟັງແຕ່ເປັງໆ ເຮົາໄປຊອກເບິ່ງລຸຍໆ ຢູ່ປະໄກໆໜຶ່ງ ຍ່າງເຂົ້າໄປ ໄປແລ່ນລັດພັດ ມັນກວັກໄປພັດແລ້ວ. ທັກທາຍສະບາຍດີຍາມເຊົ້າພໍ່ແມ່ພີ່ນ້ອງ. ວັນນີ້ຢູ່ປ່າເປັນມື້ທີສອງນະ ດຽວຊິອອກໄປຫາຢູ່ຫາກິນກ່ອນ ມື້ນີ້ກໍໄດ້ ພໍດີບໍ່ຕົ້ນເພິ່ນໄປແລ້ວ ຂ້ອຍຊິອອກໄປນຳຫຼັງນະ ແຕ່ວ່າໄປເຊັ່ນເພື່ອເຊັ່ນມັນ ເພິ່ນໄປຢາມກັບດັກ ບໍ່ຮູ້ວ່າຊິມີລຸ້ນຫຼືບໍ່ກັບດັກກະ ພໍດີຫ້າມື້ຫຼາຍເສື້ອລາວບໍ່ໄດ້ຢາມນະ ແຕ່ວ່າຂອງພານເກດນີ້ແຮງເຕັກ ລາວມີມາມື້ນີ້ກໍເປັນມື້ທີຫົກ ບໍ່ໄດ້ຢາມຂອງພານເກດ. ຂ້ອຍນະມາຢາມແຕ່ມື້ທີສີ່ນະທຸກຄົນ. ເອົາ ອອກໄປຫາຢູ່ຫາກິນ ຖ້າລຸ້ນນຳດຽວຊິໄດ້ເພີ່ມ. ເມື່ອວານນີ້ໝານໄປແລ້ວສອງແຕ້ມນະ. ໝາກກະບົກບັກຫຼາຍໆນະ ແຕ່ວ່າຍັງບໍ່ເຫັນຫຍັງເຫົ່າກົກນີ້ນະ ກົກໃຫຍ່ໜຶ່ງ. ດຽວຕ້ອງຊິອອກໄປເຫົ່າໜອງປີເລາະກ່ອນ. ໄປ ບາດນີ້ໄປເຫົ່າໜອງປີເລາະກ່ອນທຸກຄົນເອີຍ. ມີປ່າໝາກກະບົກຢູ່ພຸ້ນກະ ບາງເທື່ອໝູ່ເຮົາກິນນະ. ເປັນຕາພົບຢູ່ນະ ຕອນເຊົ້ານີ້ ຄົນກໍບໍ່ຄ່ອຍມີທຸກຄົນເອີຍ. ໂອ້ຍ ທຸກຄົນເອີຍ ບາງທີນີ້ຕຸຍເສື້ອກະເຫາະ ໄລ່ຄຸບກໍບໍ່ທັນ ມັນອັນນັ້ນ ແຂ້ງຫັກ ແຂ້ງຫຼັງມັນຫັກໝົດ ແຕ່ວ່າແຂ້ງໜ້າມັນນະຍັງຢູ່ ກໍເລີຍໄລ່ບໍ່ທັນທຸກຄົນເອີຍ. ຈະໄມ່ໄລ່ຊະດອກ ຈັກໄປທາງໃດ ມັນເຫົ່າກະຖືມຫາເຫັນປະ. ດຽວຊິໄປເບິ່ງອັນ ເອາະແຕ່ໜອງພີເລາະແລ້ວມື້ກີ້ນະ ດຽວຊິໄປເຫົ່າຖ້ຳຂີ້ໝິ່ນກ່ອນບາດນີ້. ຝົນຕົກເປະໝົດທຸກຄົນເອີຍ. ທຸກຄົນເອີຍ ມັນມາສີນີ້ນະ ເກັ່ງມັນນະ ກົກໄມ້ນະ ກົກໄມ້ກະແຕນະ ສີນະ ເຮັດແຮ້ວຊະນີ້ຖືກເລີຍທຸກຄົນເອີຍ. ຂ້ອຍວ່າ ອັນຂຸດພໍດີໃສ່ນີ້ນະ ເບິ່ງມັນເຮັດນະ ເກັ່ງໝົດ ໝູເຮັດນະ. ໂອ້ ໂອກາດຫຼາຍນະທຸກຄົນເອີຍ. ເໝາະສົມມັນນະ ແລ້ວກະຊິມີອັນມາພ້ອມນະ ກົກໄມ້ກໍມີລະ ພໍດີໄດ້ເສີນີ້ນະ. ຫາສວາຍແລ້ວທຸກຄົນເອີຍ ມີພົບເພິ່ນນະ ເຮັດແຕ່ເຫາະໝູກະ ໄດ້ອັນສັດເສື້ອກະເຫາະບາດໜຶ່ງເທົ່ານັ້ນ ໄລ່ຄຸບກໍບໍ່ໄດ້ ເມືອບ່ອນກ່ອນ ສວາຍລະ. ເອົາ ມາຮອດທີ່ພັກແລ້ວກະດັງໄຟທຸກຄົນ ດັງໄຟໜຶ້ງເຂົ້າເນາະ ນີ້ ໜຶ້ງເຂົ້າ ພໍດີອັນທາງທີມງານມາເພີ່ມນະ ມື້ນີ້ມາແລ້ວ ມື້ນີ້ ນີ້ ບ່າວເພັດ ສະບາຍດີ ແລ້ວກະ ບ່າວເກດ ຄົບຄືເກົ່າ ມາແລ້ວບັດນີ້ໄດ໋ ທີມງານມາແລ້ວວະນີ້. ທີມງານມາ ຕອນແລກນີ້ຈັດແນ່ນອນໄດ໋ ເບິ່ງນີ້ໄດ໋. ໃນເລີທາງມີຍະ ກະທຳມະດາເນາະ. ຝົນຕົກບໍ່ຢູ່ບ້ານນະ? ຕົກມີແຮງ. ບໍ່ທຳມະດາ ກະລົມບາດໜຶ່ງໄດ໋. ພໍດີທາງມື່ນນັ້ນ. ແມ່ນເລີຍ. ປັ່ນໃຫ້ຢູ່ພີ້ຄະແນ ຝົນກະຕົກໂປກໂປກໂປກ ບໍ່ຢາກໄປເຊົາເທື່ອ. ເອົາ ໂອເຄ ຍັງແຕ່ຜ່ານຕົ້ນທັນມາທຸກຄົນເອີຍ 10 ໂມງ ເຄີຍຮອດ 11 ໂມງອັນນີ້ກະ. ໂອ້ ຕັກປຶບປຶບແລ້ວມາກະ. ໂອ້ ແມ່ນແຕ່ເປັນບ່າຍລະ ໄດ້ກິນເຂົ້າຢູ່ພຸ້ນນີ້. ນີ້ເລີ ອັນໝູປ່າເຮົານະ ຕອນແລງພຸ້ນບໍ່? ຕອນແລງພຸ້ນແຫຼະ. ແຫວຖືກບໍ່ແຫວ? ຖືກໄກ່ ໝົດນີ້ຖືກລະ. ເຮົາຖືກໝູໄດ໋. ເກົ່າຖືກໝູ ບັດໂຕຖືກໄກ່ຖືກກະແຕ. ໂອ້ຍ ໂຊກວາສະໜາຊຸມເຮົານີ້ເນາະ. ມາ ມາ ມາ. ກິນເຂົ້າກ່ອນທຸກຄົນເອີຍ ຊ້ຳໄກ່ໃຫ້ໝົດກ່ອນ. ເມື່ອກີ້ນີ້ພາກັນກິນເຂົ້າທຸກຄົນເອີຍ ກິນເຂົ້າກິນນ້ຳອີ່ມ ພາກັນອອກໄປຫາກິນກັບພານຕົ້ນ. ໄປໄກໄດ໋ມື້ນີ້ລະ ພຸ້ນລະ ຕີນພູພຸ້ນ ແຄມມັນຊາຍແດນພຸ້ນລະ. ໄປແບບສຸດໆເລີຍນະມື້ນີ້ນະ ຈາກນີ້ໄປລະດັບ 5 ກິໂລ ຂາໄປຂາມາເປັນ 10 ຍ່າງ 100 ເລີຍ. ເພິ່ນຍ່າງກ່ອນລະ ດົນໆໄປນຳກັນເທື່ອໜຶ່ງນະ. ທີແລກນີ້ໄປມາຮອດບ່ອນເທົ່າໃດ 9 ໂມງບໍ? ອອກແຕ່ບ່າຍໂມງ. ກໍພໍດີມາຫາຄວາມແກ້ງນ້ຳເຕົ້າໄປຝາກເບິ່ງນັ້ນນະ. ນ້ຳກໍໂຕນທຶດໆຢູ່ ຂ້າມໄປພຸ້ນ ໄປຫາກິນຟາກນັ້ນນະ. ມາຟາກນີ້ນີ້ຕ່າງເດ້ ໄມ້ໃຫຍ່ກັບສັບລາບຢູ່ທຸກຄົນເອີຍ. ມາຕົ້ນຍ່າງກ່ອນນະ ຄ່ອຍໄປນຳຫຼັງ ອາໄສພັງໝູກິນໝາກກະບົກ. ຕົ້ນໝາກກະບົກເພິ່ນກໍຫຼາຍນະທຸກຄົນເອີຍ ຟັງຄືສຽງໝູຄົບໝາກກະບົກນະ ຢູ່ນີ້ ບໍ່ຕົ້ນເຂົ້າໄປແລ້ວ ຈັກແມ່ນບໍ່ແມ່ນນະ. ໝູຍຳໝາກກະບົກທຸກຄົນ ແມ່ນລະ ບໍ່ຕ້ອງໄດ້ກິນຄັກເລີຍ 3 ບາດເລີຍນະ. ຜ່ານຕົ້ນເຮົາໄປເລີຍ. ຈັກແນວໃດທຸກຄົນ ໝູຄົບໝາກກະບົກ ຕັບ ຕັບ ຕັບຢູ່. ບໍ່ຕົ້ນເຮົາໄປມັນມິດ ດຽວນີ້ບໍ່ຕົ້ນນະ ຈັ່ງໃດເລີ ຂ້ອຍໄດ້ຍິນແຕ່ເຫິງນະ ເພິ່ນຍ່າງກ່ອນແຫຼະ ຂ້ອຍທິວເອົາ ແຕ່ວ່າໝູນີ້ຄົບຢູ່ໝາກກະບົກນະ ແຕ່ວ່າຍັງມິດຢູ່ຜ່ານຕົ້ນນະ ມີລັນໃສ່ຈັກບາດນີ້ ຟັງສຽງຄືລະໄກຢູ່ ກົງໝາກກະບົກຕົວນີ້ໄປນະ. ດຽວເຮົາຖ້າຟັງຂ່າວນຳບໍ່ຕົ້ນກ່ອນ ວ່າຊິເປັນແນວໃດນະ. ຍຸງກໍຫຼາຍທຸກຄົນເອີຍ ລັນສະເທີດ. ມື້ນີ້ນີ້ມາໄກ ແລ້ວກະກະວ່າມື້ນີ້ຄ່ຳທຸກຄົນ ລະດັບ 9 ໂມງຂັ້ນຕ່ຳ. ອອກມາແຕ່ບ່ອນນີ້ບ່າຍໂມງປາຍທຸກຄົນ ດຽວນີ້ຄືຈະຮອດ 3 ໂມງແລ້ວ. ແນວເລີກກໍ ຜູ້ທອງເຮົາໄປຢັນອອກມາແລ້ວບັດນີ້. ສຽງມັນຄົບກໍບໍ່ໄດ້ດັງດອກທຸກຄົນ ປະຕັບ ຕັບນະ ສຽງມັນນະ. ແນວເລີກກໍເຮົາໄປມິດເຖິງແລ້ວນີ້ ກໍເຫາະທົ່ງແຊວໆທຸກຄົນເອີຍ. ແມ່ນຫຍັງກໍວ່າຍິງກໍມີຍິງ ນັ້ນອອກມາເລີຍ. ນີ້ລະເພິ່ນເຮົາ ເຮົານີ້ ໂອ້ຍ ແນວໃດ? ເຫັນຢູ່ລຸຍໆໄປ ເຮົາໄປລະ ມັນຢູ່ໄກ ມັນແປນເດ້ຊະ ໃຈມັນເຫັນກ່ອນ. ກົກໃຫຍ່ບໍ່ໝາກບົກນະ? ໃຫຍ່ກວ່າກະໂພນຊ່ຳນີ້. ສອງຊົ່ວໂມງ ເອີ ອັນບໍ່ໄດ້ຍິນສຽງໝູຄົບໝາກບົກກະ ໂອ້ ເຮົາໄປເຫິງເຕີບ ພະຈັບໃຫ້ກັນນະ ເລີດອອກກະຕີນ. ຂ້ອຍບໍ່ໄດ້ຍິນດີ ແຕ່ວ່າແຕ່ລະ ເຮົາໄປຟັງແຕ່ເປັງເປັງ ເຮົາໄປຊອກເບິ່ງລຸຍໆ ຢູ່ປາກໄກໆໜຶ່ງ ຍ່າງເຂົ້າໄປ ບັດແລ່ນລັດພັດ ມັນກອກໄປພັດແລ້ວ ຈຳພໍ່ກໍຍັງໄປຫາໝູບໍ່ພໍເນາະ. ເອີ ຫູບໍ່ດີ ໄປ ໄປ. ໂອ້ ພໍຈະເຈີທຸກຄົນເລີຍ ໄປເສີຍ ໄປພຸ້ນລະບັດນີ້. ໂອ້ ນະ ມັນເຫັນຄືວ່າ ກະຮອກເຫັນຫຼາຍຢູ່ທຸກຄົນເອີຍ ກະຮອກຮ້ອງແຊວໆນະ ທັງກະຮອກທັງນົກ. ໂອ້ ຄັນມີຢ້ານໝູແຕະນີ້ຟາດເລີຍທຸກຄົນເອີຍ. ໝາກບົກກະຫຼາຍນະ. ເອົາ ປະດຽວເລາະກຽວໆເມືອທຸກຄົນ ພໍດີໄດ້ຍິນສີ່ນັດເລີຍດຽວນີ້ນະ ຫຶມເຊີ ຫຶມເຊີ ໜ້າຈະເປັນປະເພດນະ ໄວຂະໜາດທຸກຄົນເອີຍ. ບັດທີທຳອິດນະເຫິງແດ່ ບັດທີສອງນະ ແມ່ນປະເພດຄືແດ່ ຟານຕົ້ນພາຄວາມໂຫຍມາລະ. ປະດຽວເລາະຄືນພຸ້ນ ເສັ້ນນີ້ ຮອຍໝູໃຫຍ່ທຸກຄົນ ຮອຍໝູກະ ເຈົ້າປະເພດກະຈັກເຫັນຮອຍຕີນເພິ່ນ. ຄັນແມ່ນໄຄແນ່ທຸກຄົນເອີຍ ພາກັນໝານໄດ໋ ຄັນແມ່ນຊິສະມັນລະ. ມາຮອດທີ່ພັກແລ້ວ ເອົາໂລດເນາະ ຜ່ານຕົ້ນນະ ເກັບແຮງໄປຫາໝູເວີຍ. ຈັກແມ່ນນີ້ແມ່ນເນາະ ແມ່ນແນ່ນອນ ໄປໃສ ໜຶ້ງເຂົ້າກ່ອນທຸກຄົນເອີຍ ໜຶ້ງເຂົ້າ ຖ້າພັງບໍ່ເຜັດມາກໍມີແຕ່ວ່າເຜັດແລ້ວປາຍທາງນັ້ນນະ ນ້ອງຫຼ້າຫຶມເຊີ ຫຶມເຊີສະມັນລະ ມີແຕ່ວ່າເຜັດເທົ່ານັ້ນແຫຼະ ໄວສະມັນລະ. ສາມເຊາະເນາະ ສາມເຊາະແລ້ວມື້ນີ້ນະ ໄດ້ບໍ່ໄດ້ບໍ່ຈັກ ຖ້າລຸ້ນນຳກັນ. ຫາກໍມາຮອດຊຸມຂ້ອຍກະມືດລະ ນີ້ແຫຼະເພັດ. ໂອ້ຍ ໄດ້ແຕ່ໝູອັນນີ້ລະ ມາໂຍມາຕົ້ນເວົ້າ ຫຸມພັບຫຸມພັບໄປຊະ ຫັ້ນແຫຼະ ໝໍຢູ່ໃດ ກໍຕ້ອງຄືເຈົ້າໄດ໋ ອ່ອນ ເອົາ ຢູ່ ໂຕະດຽວ ໂຕະດຽວຄັກແນ່ ມາຕົ້ນນີ້ຍ່າງໄປໄກໆນີ້ຍ່າງມາ ໂອ້ຍ ໂຕະແລະ ອຶໂນະອຶໂນະຢູ່ຫັ້ນຢູ່ ໂອ້ຍ ໄປເລີຍ ໄປໄກເລີຍ ຄືນເວີຍ ຈັກແຫຼະ ພາເຮົາໄປເບິ່ງກ່ອນ ພໍແຕ່ໄດ້ຍິນສຽງ ໄປ ມັນຍິງອີກແລ້ວວະ ຄືນບໍ່ຊະ ໂຍ ຄືນກໍຄືນເນາະ ຄືນເນາະວ່າ ເຮົາໄປໄກເຕີບແລ້ວ ຟາດນີ້ ໂອ້ຍ ຄືນແລ້ວວ່າ ແມ່ນແລ້ວ ຄ່ຳແລ້ວ ເຈີມື້ຄ່ຳນີ້ ຈະເຫັນຮຸ່ງແລ້ວ ໝູບັກຫຼາຍ ດຽວຂ້ອຍຊິໄປຫາການກ່ອນມື້ນີ້ ໄປຫາແນວກິນແລງກ່ອນ ເລີ່ມໄດ້ເດີ ເລີ່ມໄດ້ແລ້ວ ມີກິນບໍ່ໝູເຄວນີ້ ຫຶ. ເອົາ ພໍດີອອກມາການຜູ້ດຽວທຸກຄົນເອີຍ ອອກມາໄຕ່ຕາຜູ້ດຽວນະ. ເຫິງເຕີບແລ້ວຄ່ອຍອອກມາກະ ດຽວຊິຫາເຫຍື່ອມັນກ່ອນ. ແສງຕາຫຍັງວະ ຟາດໄປຊະບໍ່. ນົກແຕ້ມປູນນີ້ນະ ຮ້ອງຄັກເດ້ນົກ. ໄປ ເລາະໄປຕໍ່ອີກທຸກຄົນເອີຍ. ກະປາດໂຕໃຫຍ່ນະທຸກຄົນເອີຍ ກະປາດຢູ່ປ່າເດ້ ແຕ່ວ່າບໍ່ເອົາດອກມື້ນີ້ ມີແຕ່ທີມງານເວົ້າເປັນອັນນາຍພານກະປາດລະ. ຢ່າຊິ ເອົາ ກາດເລາະໄປ ເລາະໄປຈົນເມື່ອຍເຍີງພຸ້ນແຫຼະ. ເຫັດເຫຼີງທຸກຄົນເອີຍ ຈັບເອົານະ. ດຽວຫາເຍີງເລາະປ່າກະຊານີ້ກ່ອນເດ້. ດຶກແລ້ວທຸກຄົນນະ ຍັງບໍ່ພົບຫຍັງນະ. ຈັບມາເຂດໄດ້ສອງສາມໂຕ ເລາະເມືອນອນກ່ອນທຸກຄົນເອີຍ. ບໍ່ໄຫວເດ້ ບໍ່ພົບ ບໍ່ເຫັນຫຍັງ. ພໍດີມາແຕ່ການກະເມື່ອຍແລ້ວທຸກຄົນເອີຍ. ຊິຮອດອັນ 11 ໂມງແລ້ວ ຫຼືວ່າອັນ 23 ໂມງປາຍແລ້ວທຸກຄົນ ຖືວ່າດຶກເຕີບນະ. ດຽວນີ້ນະ 23 ໂມງປາຍ ດຽວຊິໄດ້ຫານອນກ່ອນທຸກຄົນເອີຍ. ມີພໍເພິ່ນນະ ເຫັນໜູຫວາຍໂຕໜຶ່ງ ແຕ່ວ່າມັນຕ່ຳ ວ່າຈະງັບໃສ່ກະຢ້ານມັນຖືກຄົນ ຢ່າ. ເອົາ ດຽວວັນນີ້ຊິໄດ້ນອນກ່ອນ ໝົດມື້ໝົດເວັນໄປກະເມື່ອຍແລ້ວ. ເອົາ ແນວໃດກະຄລິບວິດີໂອນີ້ກະຊິໄດ້ປິດໄວ້ສ່ຳນີ້ກ່ອນທຸກຄົນ. ຂໍຂອບໃຈຫຼາຍ ຄລິບໜ້າພົບກັນໃໝ່.